ສະບາຍດີ, ມື້ນີ້ຊິມາສອນເຮັດຄາປູຊິໂນ ເພາະວ່າມີຫຼາຍໆຄົນຖາມເຂົ້າມາຫຼາຍວ່າ ອ້າຍ ສອນວິທີເຮັດຄາປູຊິໂນໃຫ້ແດ່, ຮ້ານເຈົ້າໃຊ້ສູດແບບໃດ ຫຼືວ່າເອົາກາເຟແບບໃດເຮັດ? ແລະ ມື້ນີ້ຊິມາແນະນຳ ແລະ ກາເຟຈະໃຊ້ອາຣາບິກ້າ ອາຣາບິກ້າຂົ້ວເຂັ້ມ ຂົ້ວເຂັ້ມ ອາຣາບິກ້າຂົ້ວເຂັ້ມ ແລ້ວກະອາຣາບິກ້າຂົ້ວກາງ ອາຣາບິກ້າຂົ້ວກາງ ນະ ອາຣາບິກ້າຂົ້ວກາງ. ໃນການຕົ້ມກາເຟນີ້ ຂ້ອຍຈະໃຊ້ໝໍ້ 6 ຄັບ ຈະໃສ່ນ້ຳຮ້ອນ ໃສ່ນ້ຳຮ້ອນຂຶ້ນມາປະມານນີ້ ປະມານນີ້. ຈາກນັ້ນກະເອົາກາເຟທີ່ເຮົາບົດແລ້ວ ບົດສຳເລັດແລ້ວ ໂດຍທີ່ໃຊ້ອາຣາບິກ້າຂົ້ວເຂັ້ມເຄິ່ງໜຶ່ງ ແລະ ຂົ້ວກາງເຄິ່ງໜຶ່ງ. ສຳລັບຮ້ານອູບຸມຄອຟຟີ ບໍ່ຕ້ອງເນັ້ນເດີ້ ບໍ່ຕ້ອງເນັ້ນ ບໍ່ຕ້ອງເນັ້ນແຮງ ເນັ້ນພໍດີ ພໍດີ ໃຫ້ມັນແໜ້ນໆ ໜ້ອຍ ແໜ້ນໜ້ອຍໜຶ່ງ ບໍ່ຕ້ອງແໜ້ນຫຼາຍ ຄັນແໜ້ນຫຼາຍມັນຊິບໍ່ອອກ ກາເຟມັນຊິບໍ່ອອກ. ເຫັນບໍ່ນີ້ ເຫັນບໍ່ນີ້ ໃສ່ປະມານນີ້ ນີ້ ໃສ່ປະມານນີ້ ນີ້ ຈາກນັ້ນໃສ່ຜ້າກອງ ນີ້. ເອົາ ຫຼັງຈາກທີ່ເຮົາເອົາກາເຟໄປຕົ້ມ ໃນການຕົ້ມກາເຟເຮົາຈະມາປະສົມນົມຖ້າໜຶ່ງ. ສຳລັບຄົນຖ້າວ່າບໍ່ມັກຫວານກໍຈະໃຊ້ຢູ່ປະມານ 30 ml ນີ້ 30 ml. ສຳລັບພໍ່ຄ້າແລ້ວ ຖ້າວ່າເປັນຄົນທີ່ບໍ່ມັກຫວານປານໃດ ກໍຈະໃຊ້ຢູ່ປະມານ 30 ml ເພາະວ່າຢາກດຶງລົດຊາດກາເຟອອກມາໃຫ້ມັນໄດ້ຫຼາຍທີ່ສຸດ ເວລາເຮົາກິນ ມີລົດຊາດກາເຟ. ອັນນີ້ນົມສົດ ໃສ່ນົມສົດອີກ 30 ml. ແລ້ວກໍນົມຈືດ ນົມຈືດອີກ 30 ml. ແຕ່ສຳລັບພໍ່ຄ້າ ຮ້ານພໍ່ຄ້ານະ ຈະມີເຄັດລັບໜ້ອຍໜຶ່ງ ຈະໃສ່ເກືອອີກໜ້ອຍໜຶ່ງ ໜ້ອຍໜຶ່ງ ເພື່ອຄວາມກົມກ່ອມ. ຫຼັງຈາກທີ່ເຮົາຕົ້ມກາເຟໄດ້ສຳເລັດແລ້ວ ເອົາມາເທເລີຍ ເທໃສ່ເລີຍ. ສຳລັບຮ້ານອຸບຸມ ຈະໃສ່ນ້ຳກ້ອນຫຼອດນ້ອຍນະ ຫຼອດນ້ອຍ ເພາະມັນຈະເຮັດໃຫ້ກາເຟຂອງເຮົາ ເວລາໃສ່ຈອກແລ້ວມັນຊິຂຶ້ນຈອກ ມັນຊິດູດີໄປໜ້ອຍໜຶ່ງ ດູດີໄປອີກແບບ. ຈະບໍ່ໃສ່ນ້ຳກ້ອນໝຸ່ນ ຫຼືວ່າໃສ່ນ້ຳກ້ອນທີ່ນ້ອຍກວ່ານີ້ ຈະກາງໆ ນ້ອຍກາງໆ ພໍດີ. ໃສ່ຟອງນົມທີ່ເຮົາຕຽມໄວ້ແລ້ວເນາະ ທີ່ເຮົາຕີໄວ້ແລ້ວ. ບາງຄົນກະຈະໃຊ້ຟອງນົມແບບເຢັນຈັດມາປັ່ນໃຫ້ເປັນຟອງ, ແຕ່ສຳລັບຮ້ານຂ້ອຍບາງຄັ້ງກະໃຊ້ແບບຕີຟອງຮ້ອນນະ ໃຫ້ມັນ ເພາະມັນຈະຂຶ້ນຟອງໄວ ແລ້ວກະໄວກວ່າ ແລ້ວມັນກະຊິຢູ່ໄດ້ດົນກວ່າກັບຈອກກາເຟເຮົາ. ນີ້ ໂຮຍຜົງໂກໂກ້ໜ້ອຍໜຶ່ງ ໂຮຍຜົງໂກໂກ້ລົງໄປໜ້ອຍໜຶ່ງ ພໍໃຫ້ມີສີສັນ. ນີ້ ຄາປູຊິໂນ ຄາປູຊິໂນ ສຳລັບຮ້ານອຸບຸມຄອຟຟີ ກໍຖືວ່າສຳເລັດຮຽບຮ້ອຍ. ນີ້ ຄາປູຊິໂນ ຄາປູຊິໂນ ມາລອງເລີຍວ່າມັນຊິແຊບສ່ຳໃດ. ໂອ້ ກາເຟຈະນຳ ຫວານນິດໆ ເພາະວ່າສຳລັບຜູ້ຂ້າແລ້ວບໍ່ມັກຫວານ. ຖ້າວ່າຄົນມັກຫວານກໍຈະສັ່ງຫວານ ເຮົາກໍເພີ່ມນົມຫວານເຂົ້າໄປອີກໜ້ອຍໜຶ່ງ ພໍດີກົມກ່ອມ ພໍດີແຊບ ແຕ່ບໍ່ຫວານຫຼາຍ ແລ້ວກໍບໍ່ຫວານໜ້ອຍ ພໍດີ. ສຳລັບຮ້ານອຸດົມກາເຟ ຝາກຕິດຕາມຊ່ອງຢູທູບ ອຸ້ມລຸມແຊນແນວແດ່ເດີ ແລ້ວກະຮ້ານອຸ້ມລຸມຄອຟຟີ ທາງເສັ້ນຕະຫຼາດຫຼັກ 8 ເສັ້ນຄອນກຣີດເລີຍ ເສັ້ນຕະຫຼາດເລີຍ. ໃຜຢູ່ແຖວນີ້ກະມາອຸດໜູນແດ່ ຖ້າວ່າທາງໃດໄກໄປໄກມາກະມາແວ່ອຸດໜູນກັນແດ່ເດີ ຮ້ານອຸ້ມລຸມຄອຟຟີ ແຊບ.